ຊາຍຊະລາຊາວ ສປປ ລາວ ອາຍຸ 60 ປີ ທຳການອະນາຈານເດັກນ້ອຍຊາວໄທ ອາຍຸພຽງແຕ່ 7 ປີເທົ່ານັ້ນ ເປັນເຫດໃຫ້ແມ່ຂອງເດັກນ້ອຍຕ້ອງໄດ້ຫອບລູກຂຶ້ນໂຮງພັກເພື່ອແຈ້ງຄວາມເອົາຜິດຄົນດັ່ງກ່າວ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ປະເທດໄທ ແຕ່ວ່າກ່ຽວຂ້ອງກັບຄົນລາວ ເນື່ອງຈາກວ່າຜູ້ທີ່ກະທຳຄວາມຜິດ ຫຼືວ່າຜູ້ລົງມືກໍ່ເຫດເປັນຄົນລາວ ກໍຄືຊາຍຊະລາຊາວ ສປປ ລາວ ອາຍຸ 60 ປີ ທຳການອະນາຈານເດັກນ້ອຍຊາວໄທ ອາຍຸພຽງແຕ່ 7 ປີເທົ່ານັ້ນ ເຊິ່ງວ່າເປັນເຫດໃຫ້ແມ່ຂອງເດັກນ້ອຍຕ້ອງໄດ້ເອົາລູກຂຶ້ນໂຮງພັກເພື່ອແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດເພື່ອເອົາຜິດຄົນລາວຄົນດັ່ງກ່າວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ ກໍຄືຂ່າວເຂມມະລາດບ້ານເຮົາ. ເມື່ອວັນທີ 2 ພຶດສະພາ ປີ 2026 ຜູ້ສື່ຂ່າວລາຍງານວ່າ ຢູ່ທີ່ ສພ ນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີ, ນາງ ພິສະໄໝ ເຍື່ອໃຫຍ່ ຜູ້ໃຫຍ່ບ້ານ ບ້ານດອນນາໝອງ ໝູ່ທີ 11 ຕຳບົນນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີ ໄດ້ພານາງສາວປາ ອາຍຸ 23 ປີ ເຂົ້າແຈ້ງຄວາມກັບເຈົ້າໜ້າທີ່ວ່າ ລູກສາວຂອງຕົນເອງ ອາຍຸພຽງ 7 ປີເທົ່ານັ້ນ ຖືກທ້າວວິຊຽນ ທີ່ເປັນຄົນລາວ ອາຍຸ 60 ປີ ກະທຳການອະນາຈານ ລ່ວງລະເມີດທາງເພດ, ເຊິ່ງໄດ້ນຳເອົາເດັກນ້ອຍໄປກວດຮ່າງກາຍຢູ່ທີ່ໂຮງໝໍນາຕານ ເພື່ອຊາບຂໍ້ມູນຂອງເດັກນ້ອຍໄວ 7 ປີດັ່ງກ່າວ. ຈາກການສອບສວນເບື້ອງຕົ້ນ, ນາງສາວປາ ອາຍຸ 23 ປີ ແມ່ຂອງເດັກນ້ອຍໄວ 7 ຂວບ ໃຫ້ການວ່າ ກ່ອນເກີດເຫດ ລູກສາວຂອງຕົນອາຍຸພຽງ 7 ປີ ໄດ້ນັ່ງຫຼິ້ນຢູ່ທີ່ເຮືອນ ເຊິ່ງຢູ່ກັບແມ່ເຖົ້າທີ່ນອນເປັນຜູ້ປ່ວຍຕິດຕຽງຢູ່ເຮືອນ. ຊ່ວງນັ້ນຕົນເອງບໍ່ໄດ້ຢູ່ເຮືອນ, ຕໍ່ມາໄດ້ມີທ້າວວິຊຽນ ອາຍຸ 60 ປີ ເຊິ່ງເປັນຊາວ ສປປ ລາວ ທີ່ມາອາໄສຢູ່ໃນໝູ່ບ້ານດຽວກັນ ມີອາການມຶນເມົາສຸລາ ຍ່າງຜ່ານມາທີ່ເຮືອນ ເຫັນລູກສາວຢູ່ໜ້າເຮືອນຄົນດຽວ ຈຶ່ງເຂົ້າມາຈັບແຂນຂອງລູກສາວ ແລະ ໄດ້ຈູງແຂນໄປທີ່ຖຽງນາທີ່ທ້າວວິຊຽນອາໄສຢູ່. ພໍໄປຮອດຖຽງນາກໍໄດ້ຖອດສົ້ງອອກ, ຈາກນັ້ນໄດ້ເອົານິ້ວມືມາຈັບທີ່ອະໄວຍະເພດຂອງລູກສາວ ຈົນເຮັດໃຫ້ເດັກຮ້ອງໄຫ້. ທ້າວວິຊຽນຜູ້ກໍ່ເຫດທີ່ຢູ່ໃນອາການມຶນເມົາສຸລາ ໄດ້ນຳເອົາເງິນຈຳນວນ 25 ບາດໃສ່ມືຂອງເດັກນ້ອຍ ພ້ອມທັງຂົ່ມຂູ່ຫ້າມບອກຜູ້ໃດ. ຈາກນັ້ນລູກສາວໄດ້ແລ່ນອອກມາຈາກຖຽງນາດັ່ງກ່າວ ແລ້ວແລ່ນຮ້ອງໄຫ້ໄປຫາແມ່ເຖົ້າ ພ້ອມທັງເລົ່າໃຫ້ຟັງວ່າຖືກທ້າວວິຊຽນທຳການອະນາຈານ, ຈຶ່ງໄດ້ພາຫຼານໄປແຈ້ງກັບຜູ້ໃຫຍ່ບ້ານ ນຳຕົວລູກສາວໄປກວດຮ່າງກາຍຢູ່ທີ່ໂຮງໝໍນາຕານ ແລະ ເດີນທາງມາແຈ້ງຄວາມຮ້ອງທຸກເພື່ອດຳເນີນຄະດີກັບທ້າວວິຊຽນ ໃນຂໍ້ຫາເລື່ອງຂອງການກະທຳຊຳເລົາເດັກອາຍຸບໍ່ເກີນ 13 ປີ ເຊິ່ງບໍ່ແມ່ນພັນລະຍາ ຫຼືວ່າສາມີຂອງຕົນ, ໂດຍເດັກນັ້ນໄດ້ຍິນຍອມ ຫຼືບໍ່ຍິນຍອມກໍຕາມ ແລະ ໄດ້ທຳການອະນາຈານເດັກອາຍຸບໍ່ເກີນ 15 ປີ ແລະ ກະຂົ່ມຂູ່ໂດຍປະການໃດໆ ໂດຍໃຊ້ກຳລັງປະທຸສຮ້າຍ. ອັນນີ້ກໍຄືໃນຂອງຂ່າວລາຍລະອຽດທີ່ວ່າເກີດຂຶ້ນເນາະ, ກໍຄືຄົນລາວທີ່ເປັນຄົນລາວນີ້ແຫຼະ ໄປຢູ່ໄທເນາະ, ອາຍຸກໍບໍ່ແມ່ນນ້ອຍໆເນາະ, 60 ປີແລ້ວ, ແຕ່ວ່າກະທຳຊຳເລົາເດັກນ້ອຍທີ່ອາຍຸພຽງແຕ່ 7 ປີເທົ່ານັ້ນເນາະ. ຄະດີນີ້ເອົາເລື່ອງໃຫ້ເຖິງທີ່ສຸດ, ເຫັນໃຈເດັກນ້ອຍຜູ້ທີ່ວ່າຕົກເປັນຜູ້ເຄາະຮ້າຍເນາະ, ອາຍຸພຽງແຕ່ 7 ປີເທົ່ານັ້ນ. ເຖິງຈະເປັນຄົນລາວດ້ວຍກັນ, ແຕ່ວ່າເລື່ອງນີ້ບໍ່ຖືກຕ້ອງເນາະ, ເຮົາເອງກະບໍ່ໄດ້ເຂົ້າຂ້າງເນາະ, ສົມຄວນແກ່ການລົງໂທດໃຫ້ໜັກໆ ສຳລັບຄະດີທີ່ວ່າມັນເກີດຂຶ້ນເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຄືອຂ່າຍຢາເສບຕິດໄທລາວຖືກລວບສອງລາຍ ພ້ອມຢາບ້າ 1 ລ້ານເມັດ ແລະກະແຖມຊັດທອດເຖິງຜູ້ທີ່ວ່າເປັນຜູ້ວ່າຈ້າງ ຫຼືວ່ານາຍທຶນຈາກຝັ່ງ ສປປ ລາວ. ວັນທີ 2 ພຶດສະພາ ປີ 2026 ເມື່ອເວລາ 13 ໂມງ, ຕຳຫຼວດທ່ອງທ່ຽວໄດ້ສົມທົບກຳລັງຊຸມເຝົ້າຢູ່ແຄມຖະໜົນ ທາງເຂົ້າບ້ານຫ້ວຍໂຈດ ອຳເພີກະນວນ ຈັງຫວັດຂອນແກ່ນ. ເຈົ້າໜ້າທີ່ໄດ້ເຂົ້າຈັບກຸມທ້າວຈຸທາ ອາຍຸ 40 ປີ ແລະກະທ້າວວີລະສັກ ອາຍຸ 33 ປີ ເຊິ່ງເປັນສອງເຄືອຂ່າຍຢາເສບຕິດລາຍໃຫຍ່ ໃນຂະນະທີ່ກຳລັງລຳລຽງຢາບ້າຂຶ້ນລົດເກັງ. ທັນທີທີ່ວ່າເຫັນເຈົ້າໜ້າທີ່, ຜູ້ຕ້ອງຫາໄດ້ພະຍາຍາມທີ່ຈະເລັ່ງເຄື່ອງໜີເຂົ້າໄປໃນປ່າອ້ອຍ, ແຕ່ຖືກໄລ່ລ່າ ແລະ ຈັບຕົວໄດ້ທັງສອງຄົນ. ເຈົ້າໜ້າທີ່ໄດ້ກວດຍຶດຢາບ້າທີ່ບັນຈຸໃນກະສອບຈຳນວນຫ້າກະສອບ, ລວມທັງໝົດແມ່ນ 1 ລ້ານເມັດ, ເຊິ່ງວ່າມູນຄ່າຫຼາຍກວ່າ 30 ລ້ານບາດ, ພ້ອມດ້ວຍລົດເກັງ ແລະ ກະລົດຈັກທີ່ໃຊ້ໃນການກໍ່ເຫດ. ຈາກການສອບສວນ, ທ້າວຈຸທາ ຜູ້ຕ້ອງຫາຄົນທີໜຶ່ງ ໄດ້ໃຫ້ການຮັບສາລະພາບວ່າ ຕັດສິນໃຈຮັບວຽກນີ້ກໍຍ້ອນວ່າຂັດສົນທາງດ້ານການເງິນ, ໂດຍໄດ້ຮັບການຕິດຕໍ່ຈາກນາຍທຶນຊາວ ສປປ ລາວ ໃຫ້ມາຂົນຢາບ້າງວດນີ້ ເພື່ອທີ່ຈະນຳສົ່ງໄປທີ່ອຳເພີຊຸມແພ ຈັງຫວັດຂອນແກ່ນ ເພື່ອແລກກັບຄ່າຈ້າງກໍຄື 30,000 ບາດ, ໃນຂະນະທີ່ທ້າວທະວີສັກ ຜູ້ທີ່ວ່າເປັນຫຼານຊາຍ ຍັງຄົງໃຫ້ການປະຕິເສດ ໂດຍອ້າງວ່າອາວພຽງແຕ່ວານໃຫ້ມາຂັບລົດຊ່ວຍກັບເຮືອນເທົ່ານັ້ນ. ແຕ່ເຖິງຢ່າງໃດກໍຕາມ, ຈາກການກວດສອບປະຫວັດພົບວ່າຜູ້ຕ້ອງຫາເຄີຍຖືກຈັບກຸມມາແລ້ວຈຳນວນສາມຄັ້ງໃນອະດີດ ກໍຄືຄະດີອາວຸດປືນ ແລະກະຢາເສບຕິດ. ການຈັບກຸມຄັ້ງນີ້ຖືວ່າເປັນການຍຶດຂອງກາງລັອດໃຫຍ່ທີ່ສຸດໃນຮອບປີຂອງໜ່ວຍງານ. ເຈົ້າໜ້າທີ່ບໍ່ປັກໃຈເຊື່ອຄຳໃຫ້ການປະຕິເສດ ຍ້ອນມີພະຍານຫຼັກຖານໃນທີ່ເກີດເຫດມັດຕົວຢ່າງຊັດເຈນ. ເບື້ອງຕົ້ນໄດ້ແຈ້ງຂໍ້ຫາກໍຄືຮ່ວມກັນຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ໂດຍການມີໄວ້ເພື່ອຈຳໜ່າຍ ອັນເປັນການກະທຳເພື່ອການຄ້າ ແລະກະການກະທົບຕໍ່ກັບຄວາມໝັ້ນຄົງຂອງລັດ ກ່ອນຈະນຳຕົວພ້ອມກັບຂອງກາງສົ່ງໃຫ້ພະນັກງານສອບສວນ ສພ ກະນວນ ເພື່ອຂະຫຍາຍຜົນຫາຂະບວນການລາຍໃຫຍ່ ແລະກະດຳເນີນຄະດີຕາມກົດ ດໝາຍຕໍ່ໄປເນາະ. ອັນນີ້ກໍຄືໃນຂອງຂ່າວ ກໍຄືເງິນ 30,000 ບາດ ແລະກັບການຂົນຢາບ້າ 1 ລ້ານເມັດ ມັນບໍ່ຄຸ້ມກັນແມ້ແຕ່ໜ້ອຍດຽວເນາະ. ກໍຄືບາງທີກໍມັນມີຄວາມຈຳເປັນເນາະ ບາງຄົນກໍມັກງ່າຍເນາະ ກໍຄືມັນໄດ້ເງິນງ່າຍເນາະ. ຢາບ້າ 1 ລ້ານເມັດ ບໍ່ຮູ້ວ່າຕ້ອງໂທດຈຳຄຸກອີກກີ່ປີຊິໄດ້ອອກມາເນາະ. ອາຍຸກໍບໍ່ແມ່ນນ້ອຍໆລະ 40 ປີລະເນາະ ກວ່າຈະໄດ້ອອກກໍບໍ່ແມ່ນງ່າຍໆເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກ່ຽວຂ້ອງກັບຢາເສບຕິດຄືກັນ ກໍຄືເຈົ້າໜ້າທີ່ຂອງໄທທຳການລວບໜຸ່ມລາວ ຂາເຮືອຈັກຫາງຍາວ ພ້ອມຍຶດຂອງກາງທີ່ເປັນຢາໄອສ໌ລັອດໃຫຍ່ ກໍຄື 240 ກິໂລກຣາມ ທີ່ແຄມຝັ່ງແມ່ນ້ຳຂອງ ຈັງຫວັດບຶງການຂອງປະເທດໄທ. ໃນຂອງຂ່າວໄດ້ມາຈາກແຟນເພຈຂ່າວຂອນແກ່ນ Weekly News. ເມື່ອວັນທີ 3 ພຶດສະພາ 2026 ຜູ້ສື່ຂ່າວລາຍງານວ່າ ກອງຮ້ອຍສະເພາະກິດທະຫານພານທີ 2108 ພາຍໃຕ້ການບັງຄັບບັນຊາຂອງໜ່ວຍສະເພາະກິດທະຫານພານທີ 21 ປະສົບຄວາມສຳເລັດໃນການສະກັດກັ້ນຂະບວນການຄ້າຢາເສບຕິດຂ້າມຊາດ, ສາມາດຈັບກຸມຜູ້ຕ້ອງຫາພ້ອມກັບຂອງກາງທີ່ເປັນຢາໄອສ໌ຈຳນວນມະຫາສານ ບໍລິເວນແຄມຝັ່ງແມ່ນ້ຳຂອງ. ເຈົ້າໜ້າທີ່ຊຸດປະຕິບັດການໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີການລັກລອບຂົນຢາເສບຕິດໃນພື້ນທີ່ຮັບຜິດຊອບຂອງຕົນ, ຈຶ່ງໄດ້ວາງກຳລັງເຝົ້າກວດກາສຸມໂຈມຕີບໍລິເວນບ້ານພູສະອາດ, ຕຳບົນໜອງເດີ່ນ, ອຳເພີບຸງຄລ້າ, ຈັງຫວັດບຶງການ. ເວລາຜ່ານໄປໄລຍະໜຶ່ງ, ພົບເຮືອຈັກຫາງຍາວຕ້ອງສົງໄສແລ່ນເຂົ້າມາຈອດໃນບໍລິເວນແຄມຂອງ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າຂໍກວດຄົ້ນ. ຜົນການປະຕິບັດງານກໍຄື ຈາກການເຂົ້າກວດສອບ, ເຈົ້າໜ້າທີ່ສາມາດທີ່ຈະຄວບຄຸມຕົວຜູ້ຕ້ອງຫາໄດ້ໜຶ່ງລາຍ ເປັນຊາຍຊາວ ສປປ ລາວ ຍັງບໍ່ທັນໄດ້ຊາບຊື່ ແລະ ນາມສະກຸນທີ່ແທ້ຈິງ, ພ້ອມກັບກວດຍຶດຂອງກາງ ລາຍການສຳຄັນປະກອບດ້ວຍ ກໍຄືຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາໄອສ໌ ບັນຈຸໃນກະສອບນ້ຳໜັກປະມານ 240 ກິໂລກຣາມ, ພ້ອມກັບຍຶດຂອງກາງທີ່ເປັນເຮືອຈັກຫາງຍາວໜຶ່ງລຳ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງທັງໝົດໄປຍັງກອງຮ້ອຍສະເພາະກິດທະຫານພານທີ 2108 ເພື່ອທຳການສອບສວນຢ່າງລະອຽດ. ເບື້ອງຕົ້ນສັນນິຖານວ່າເປັນຢາເສບຕິດທີ່ກຽມລຳລຽງເຂົ້າສູ່ພື້ນທີ່ຕອນໃນຂອງປະເທດໄທ, ເຊິ່ງທາງເຈົ້າໜ້າທີ່ຈະເລັ່ງສືບສວນຂະຫຍາຍຜົນເພື່ອຕິດຕາມຈັບກຸມນາຍທຶນ ແລະ ກະຜູ້ຮ່ວມຂະບວນການມາດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຕຳຫຼວດຂອງໄທທີ່ຈັບກຸມເຈົ້າຂອງຢາໄດ້ເນາະ, ເພາະວ່າເມື່ອກ່ອນກໍຄືນຳສະເໜີໄປກໍຈະຈັບໄດ້ສະເພາະແຕ່ຂອງກາງເນາະ, ຈະໄດ້ສະເພາະແຕ່ຂອງກາງ, ແຕ່ວ່າຂົນສົ່ງແທ້ໆບໍ່ຄ່ອຍໄດ້, ໂດຍສະເພາະຄົນທີ່ວ່າຂົນສົ່ງຈາກຝັ່ງ ສປປ ລາວ ເຂົ້າໄປຍັງປະເທດໄທ. ແຕ່ວ່າເທື່ອນີ້ຖືວ່າຊົມເຊີຍເນາະ, ການເຮັດວຽກຂອງເຈົ້າໜ້າທີ່ຂອງໄທ ສາມາດຈັບກຸມເຈົ້າຂອງຢາເນາະ, ຄົນທີ່ເອົາຢາໄປວາງໄດ້ກໍຄືຄົນ ສປປ ລາວ. ສຳຄັນກໍຄືນີ້ແຫຼະ ເປັນຄົນລາວເນາະ, ເຊື່ອວ່າກຳລັງຈະເອົາຢາໄປວາງໄວ້ຕາມຈຸດນັດໝາຍຕ່າງໆ, ແຕ່ວ່າຖືກເຈົ້າໜ້າທີ່ຂອງໄທລວບສາກ່ອນ, ຄົງພັກຢູ່ປະເທດໄທອີກນານຫຼາຍປີກວ່າຈະໄດ້ກັບ ສປປ ລາວເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.